ທ່ານຜູ້ຊົມ, ໂຮງງານອີເອັກປະຕູ ແລະ ປ່ອງຢ້ຽມ ເປັນໜຶ່ງໃນຜູ້ປະກອບການດ້ານສະຖາປະນິກ ແລະ ວິສະວະກອນກໍ່ສ້າງ ທີ່ນຳເອົາຜະລິດຕະພັນຂອງຕົນເອງມາວາງສະແດງ ແລະ ຈຳໜ່າຍໃນງານວາງສະແດງສະຖາປະນິກ ແລະ ວິສະວະກອນປະຈຳປີ 2025 ທີ່ຈັດຂຶ້ນຢູ່ໄອເຕັກ. ງານວາງສະແດງສິນຄ້າ ແລະ ນະວັດຕະກຳດ້ານສະຖາປັດຕະຍະກຳ, ວິສະວະກຳ, ວັດສະດຸກໍ່ສ້າງ ແລະ ພູມີສະຖາປັດປະຈຳປີ 2025 ຫຼື ອາຣານ ເອັກສໂປ 2025 ພາຍໃຕ້ຫົວຂໍ້ງານ ວິວັດອາໄສ ໄດ້ມີຜູ້ປະກອບການໂຮງງານຈຳນວນຫຼາຍມາວາງສະແດງສິນຄ້າ ແລະ ການບໍລິການກ່ຽວຂ້ອງກັບການກໍ່ສ້າງ, ການອອກແບບອາຄານສະຖານທີ່, ນະວັດຕະກຳທາງດ້ານສະຖາປັດຕະຍະກຳ ແລະ ວິສະວະກຳ. ໃນນີ້ມີໂຮງງານອີເອັກປະຕູ ແລະ ປ່ອງຢ້ຽມ ເປັນໜຶ່ງໃນຜູ້ປະກອບການດ້ານສະຖາປະນິກ ແລະ ວິສະວະກອນກໍ່ສ້າງ ທີ່ນຳເອົາຜະລິດຕະພັນຂອງຕົນເຂົ້າມາວາງສະແດງ. 自購土地、自建廠房、自建展廳，深耕老屋萬象，民族品牌更放心，品質售後有保障。 ທ່ານ ຫວງ ຜູ້ຈັດການບໍລິສັດອີເອັກປະຕູ ແລະ ປ່ອງຢ້ຽມ ໄດ້ໃຫ້ສຳພາດວ່າ ດ້ວຍຄວາມເບິ່ງເຫັນຄວາມຕ້ອງການໃນການພັດທະນາໃນປະເທດລາວ, ໂດຍສະເພາະດ້ານວັດສະດຸການກໍ່ສ້າງທີ່ມີຄຸນນະພາບ, ທາງບໍລິສັດຈຶ່ງໄດ້ມາສ້າງໂຮງງານອີເອັກປະຕູ ແລະ ປ່ອງຢ້ຽມ, ເຊິ່ງເປັນຍີ່ຫໍ້ທີ່ທັນສະໄໝ, ນະວັດຕະກຳການອອກແບບທີ່ມີເອກະລັກສະເພາະ, ມີ 100 ກວ່າຜະລິດຕະພັນ, ມີທີມງານບໍລິການອອກແບບ, ຕິດຕັ້ງ ແລະ ໃຫ້ບໍລິການຫຼັງການຂາຍ. ຜະລິດຕະພັນອີເອັກປະຕູ ແລະ ປ່ອງຢ້ຽມ ຜະລິດດ້ວຍຄວາມເຂົ້າໃຈວັດທະນະທຳການນຳໃຊ້ຂອງຄົນລາວ ເພື່ອຕອບສະໜອງຄວາມຕ້ອງການຂອງຄົນລາວ. ການຈຳໜ່າຍແມ່ນຈຳໜ່າຍລາຄາໂຮງງານໂດຍກົງໃຫ້ກັບຜູ້ບໍລິໂພກ ເພື່ອໃຫ້ລູກຄ້າໄດ້ຊົມໃຊ້ຜະລິດຕະພັນທີ່ດີ ແລະ ມີຄຸນນະພາບ. ໃນງານຄັ້ງນີ້, ໂຮງງານໄດ້ແລກປ່ຽນຄວາມຮູ້ກ່ຽວກັບການອອກແບບ ແລະ ປຸກສ້າງບ້ານ, ການພັດທະນາທີ່ຢູ່ອາໄສ, ການພັດທະນາອະສັງຫາລິມະຊັບ ແລະ ອື່ນໆ ໃຫ້ແກ່ຜູ້ທີ່ມີຄວາມສົນໃຈ.